ນນຳບ່າວລີນີ້ ຈຸບຄ່າເຂົ້າໄຟພໍດີບໍ່? ໂດຍ ພໍດີເລີຍ. ໂດຍ ເປັນໄຟບາດນີ້ເນາະ ແມ່ນໄມ້ນີ້ແມ່ນຍົກເລີກແລ້ວ. ໂດຍ. ເທົ່າກັບມີແຕ່ເສົາກັບຕີນເສົາບາດນີ້ເນາະ. ແມ່ນ. ແມ່ນບໍ່ມີເລີຍໄມ້ບາດນີ້ເນາະ. ໂດຍ ບໍ່ມີເລີຍ. ເປັນຈັ່ງໃດຄືປ່ຽນເອົາໄຟກ່ອນ? ກະມັນດົນເຕີບ. ທາງເຮົາບໍ່ປ່ຽນເອງ ຫຼືວ່າທາງໃດປ່ຽນ? ທາງບ່າວລີ? ບ່າວລີບອກວ່າຊິປ່ຽນ ແຕ່ວ່າແບບໃດກໍດີເບິດຫັ້ນນະ. ອັນໃດມັນກໍ ໂດຍ ມີຄ່າເທົ່າກັນເນາະ. ໂດຍ. ຄວັນກຸບໆ ຝົນຕົກຊ້ຳເມື່ອກີ້ນີ້ເນາະ. ກຳລັງໜຶ້ງເຂົ້າ ແກງໜໍ່ໄມ້ຈັກອັນນີ້. ປັບ ໂອ້ຍ ແມ່ນອີ່ຫຼີ ຊື້ເລກຄືບໍ່ຖືກໃນນີ້ເນາະ. ບັດອັນນີ້ເປີດເບິ່ງ ແມ່ນອີ່ຫຼີ. ຈັ່ງໃດພີ່ນ້ອງເອີຍເນາະ ຝົນບໍ່ໄດ້ພະດອກທີນີ້ເນາະ ເພາະວ່າມັນຕົກແຮງຢູ່ ແຕ່ວ່າບໍ່ໄດ້ດົນ. ພໍດີຊຸ່ມໆເນາະ. ຫາກັນໜຶ້ງເຂົ້າ ໜຶ້ງເຂົ້າແລງເນາະ. ມັນຄ່ຳມັນມືດ ໜຶ້ງອັນວ່າບໍ່ເຫັນຮຸ່ງເດ້ເນາະ. ຝົນຕົກລົງມານີ້ ນີ້ຕົກພໍດີອັນວ່າປຽກໜ້ອຍໜຶ່ງບໍ່? ພໍດີຂີ້ຝຸ່ນບໍ່ປິວເນາະ. ແມ່ນ. ເອົາ ສະບາຍດີເດີ ທາງນ້ອງປັອບເຮົາເນາະ. ເປັນຈັ່ງໃດ ຄືເສົ້າໆມື້ນີ້? ບໍ່ໄດ້ເສົ້າ ຕື່ນແຕ່ນອນແລ້ວກໍໜຶ້ງເຂົ້າ. ຕື່ນແຕ່ນອນ. ໂດຍ. ມື້ນີ້ວັນຫຍັງ ຄືວັນຄານ ເພາະວ່າວັນຄານມາແຕ່ເສຍຫຍ້າ ແລ້ວກະຝົນຕົກນຳເດ ແບບມັນບໍ່ໄດ້ຕົກ. ໂດຍ ມັນກໍບໍ່ໄດ້ຕົກຫຼາຍດອກ ແຕ່ກໍບໍ່ໄດ້ເຮັດຫຍັງເລີຍ ນອນ ແລ້ວຕື່ນແຕ່ນອນກໍໜຶ້ງເຂົ້າ. ພັກເມື່ອຍເນາະ. ພັກຜ່ອນກ່ອນ. ທາງເທິງເຮັດຫຍັງ ທາງເທິງນະ? ຮະ ລາວເຮັດຫຍັງ? ໃຊ່ ນ້ອງເຈົ້າບໍ່? ເບິ່ງໂທລະສັບ. ຮະ? ເບິ່ງໂທລະສັບ. ລາວເຮັດຫຍັງ? ແກງໜໍ່ໄມ້ ຕຽມແກງໜໍ່ໄມ້ບໍ່? ແມ່ນ. ໄປຫາ ນີ້ເດ້. ຮະ? ແມ່ຂ້ອຍ ແມ່ຂ້ອຍໄປຫາ ບໍ່ ເພາະວ່າຂ້ອຍຫັ້ນເມືອ ແລ້ວແມ່ຂ້ອຍໄປຫາໜໍ່ໄມ້. ເມືອແຕ່ເສຍຫຍ້າເດ້ ແມ່ຂ້ອຍກໍເລີຍແວະຫາໜໍ່ໄມ້ ຈຸຂ້ອຍກັບນ້ອງລ້ຽງພາກັນເມືອ. ໂດຍ. ໂດຍ. ເຂົ້າແລ້ວກ່ອນຈັ່ງແກງເນາະ. ໂດຍ. ແຕ່ວ່າອຸ່ນໄວ້ແລ້ວ. ໂດຍ ໂດຍ. ໂດຍ. ຊິແກງຈົວະບັງ. ໂດຍ. ຈົວະບັງຫຼືເຊາະບັງນີ້ແຫຼະເນາະ. ໃຜຊິເປັນຄົນແກງ? ແມ່. ແມ່. ເພາະວ່າແມ່ບອກວ່າຊິອັນນັ້ນເດ ຊິຜັດເອົາ. ຜັດຄືມື້ນັ້ນບໍ່? ໂດຍ. ເຮັດແບບຜັດເອົາເນາະ. ໂດຍ. ເຫັນບໍ່ ນ້ອງລາວຄິດວ່າລາວຕຳເຂົ້າເບືອນະ. ບໍ່ ເຂົ້າກ່ອນເນາະ. ໂດຍ. ຕົກພີ່ນ້ອງເອີຍ ກີ້ນີ້ເນາະ ຕົກພໍດີ. ໂດຍ. ກ່ອມນອນນະ ມື້ກີ້ນະ ຕົກແລ້ວມັນຮ້ອນເນາະ. ແມ່ນ. ຕົກແລ້ວມັນອ້າວ. ໂດຍ. ໄປໆ ມາພີ້ ມາພີ້ເນາະ ມາເບິ່ງນີ້ກ່ອນເນາະ. ນີ້ກໍເປີດໂລ່ງເລີຍ. ໂດຍ. ເປີດໂລ່ງມັນລະຮ້ອນ ຕົກຢູ່ ແຕ່ວ່າພໍດີ ທີນີ້ນະ ພໍດີ ຄົນ ບໍ່ປິວ. ເດີ. ເອົ້າ ເຈົ້າ ມາຄົບແລ້ວບໍ່? ຄົບແລ້ວ. ຄືບໍ່ກ້ຽງແທ້ເນາະ ຕີນເສົາກໍໄດ້. ບໍ່ຮູ້ຄືກັນ. ເພິ່ນເຮັດແນວໃດຄືບໍ່ກ້ຽງແທ້? ບາກເສົາໃສ່ມັນກໍອັນນັ້ນແຫຼະເນາະ. ໂດຍ. ເພິ່ນຄືບໍ່ເຮັດອັນພຽງກັນຈັບເຈືອ? ບໍ່ຮູ້ຄືກັນ ເພາະວ່າມັນເປັນນຳບາກເຂົາບໍ່? ຢາກພຽງປານໃດເນາະ ອັນວ່າອັນເທນະເນາະ. ໂດຍ. ຕົວນີ້ມັນເລິກເນາະ. ໂດຍ. ກໍຖືວ່າມາແລ້ວຕີນເສົາເນາະ. ໂດຍ. ຕີນມັນ ມີແຕ່ຕີນກັບອັນວ່າເສົາເນາະ. ໂດຍ. ສ່ວນອັນວ່າແນວອື່ນຍັງບໍ່ທັນມາເນາະ. ໂດຍ ເພາະວ່າທາງບ່າວລີບອກວ່າຊິສັ່ງໄມ້ 18 ແມ່ນບໍ່? ແຕ່ເຂົາບອກວ່າຊິປ່ຽນແລ້ວ ເຂົາບອກວ່າຊິໃສ່ໄຟໃຫ້. ຮະ? ເຂົາບອກວ່າຊິປ່ຽນ ຊິເອົາເຂົ້າໄຟກ່ອນ. ເຂົ້າໄຟໃສ? ຢູ່ເຮືອນຄັນນີ້. ອ້າວ ເຮືອນເຈົ້າບໍ່ມີໄຟບໍ່? ເພາະວ່າຕໍ່ມາແຕ່ເຮືອນ ທາງພີ່ນ້ອງຝັ່ງແມ່ເດ້ ໄກເຕີບ. ເຮືອນສອງຫຼັງນີ້ແມ່ນຕໍ່ມາແຕ່ອັນເຮືອນພີ່ນ້ອງໝົດເລີຍ? ໂດຍ. ອໍ ເຮືອນເຈົ້ານີ້ບໍ່ໄດ້ມີໄຟເນາະ? ແມ່ນ. ເຂົ້າໄຟເທົ່າໃດບັດນີ້? 7 ລ້ານ 5 ເຂົາບອກວ່າ. ໂດຍ. ເພາະວ່າທາງນ້າບ່າວຂ້ອຍຂໍ. ອໍ ໂດຍ. ແລ້ວບັດນີ້ອັນທາງໝໍລີວ່າຊິເປັນເຂົ້າໄຟ. ໂດຍ. ໄມ້ນີ້ແມ່ນໂຈະບັດນີ້? ໂດຍ. ອໍ ເທົ່າກັບໄດ້ແຕ່ອັນວ່າອັນເສົາກັບຕີນມັນບັດນີ້ເນາະ? ໂດຍ. ນັ່ງເຝົ້າເສົານີ້ແຫຼະຊະພີ່ນ້ອງເອີຍ ບັດນີ້. ໂດຍ. ເນາະ. ໂດຍ. ເອົາ ສະບາຍດີເດີ. ໂດຍ ພີ່ນ້ອງເອີຍເນາະ ສະບາຍດີ. ສະຫຼຸບແລ້ວເອົາເຂົ້າໄຟ. ໂດຍ. ເພິ່ນມາປ່ຽນມື້ໃດນະ? ກະເຂົາບອກວ່າມື້ນີ້ ແຕ່ວ່າບໍ່ໄດ້ໂທຫາບ່າວລີ ເພາະວ່າແບັດເບິດ. ບ່າວລີບໍ່ ອັນລາວມາປ່ຽນນະ? ໂດຍ ລາວບອກວ່າເງິນທາງເພິ່ນ ແລ້ວເພິ່ນຊິເອົາເຂົ້າໄຟໃຫ້. ແລ້ວບັດນີ້ໄມ້ທີ່ວ່າເຮົາສັ່ງນະຍົກເລີກບໍ່? ໂດຍ ເພາະວ່າມັນມາດົນເຕີບເດ້ ຊ້າແຮງ. ເຂົ້າໄຟກ່ອນບັດນີ້. ໂດຍ. ເພາະວ່າເຮືອນເຈົ້ານີ້ຕໍ່ມາແຕ່ພຸ້ນ ໄຟຕົວ ນີ້. ໂດຍ. ຈາກຫຼັງໃດ? ຈາກຫຼັງ ຕາມສາຍເລີຍນະ. ສາຍອັນເຫຼືອງໆ ໄປຕົ້ນໄມ້. ແມ່ນ. ຫຼັງໂບດນີ້ບໍ່? ແມ່ນ ແລ້ວກໍຂຶ້ນໄປຢູ່ເທິງຫັ້ນເລີຍ ເຮືອນໂຕຢູ່ເທິງຫັ້ນ ໂຕມີລົດໄຖຫັ້ນເດ້. ມາລົງສອງຫຼັງນີ້. ແມ່ນ. ບັດນີ້ລະຊິເຂົ້າໄຟ. ໂດຍ. 7 ລ້ານ 5 ບໍ່? 6 ລ້ານ 5. 6 ລ້ານ 5. ໂດຍ. 6 ລ້ານ 5. ໂດຍ. ແລ້ວມື້ໃດເພິ່ນມາເຂົ້າ? ກະຖ້າບ່າວລີມາກ່ອນ. ເພາະວ່າແຊັດຫາແນັດເບິດ. ໂດຍ ໂດຍ. ບ່າວລີລາວນັ່ງກິນເຂົ້າຢູ່ພີ້ນີ້. ແມ່ນບໍ່? ໂດຍ. ນັ່ງກິນເຂົ້າຢູ່. ຄັນເພິ່ນມາກະໂທຫາເລີຍ. ເພາະວ່າເງິນນຳບ່າວລີນີ້ຈຸບຄ່າເຂົ້າໄຟພໍດີບໍ່? ໂດຍ ພໍດີເລີຍ. ໂດຍ ເປັນໄຟບັດນີ້ເນາະ ແມ່ນໄມ້ນີ້ແມ່ນຍົກເລີກແລ້ວ. ໂດຍ. ເທົ່າກັບມີແຕ່ເສົາກັບຕີນເສົາບັດນີ້ເນາະ. ແມ່ນ. ແມ່ນບໍ່ມີເລີຍໄມ້ບັດນີ້ເນາະ. ໂດຍ ບໍ່ມີເລີຍ. ເປັນຈັ່ງໃດ ຄືປ່ຽນເອົາໄຟກ່ອນ? ກະມັນດົນເຕີບ. ທາງເຮົາບໍ່ປ່ຽນເອງ ຫຼືວ່າທາງໃດປ່ຽນ? ທາງບ່າວລີ. ບ່າວລີບອກວ່າຊິປ່ຽນ. ແຕ່ວ່າແບບໃດກໍດີເບິດຫັ້ນນະ. ອັນໃດມັນກໍ ໂດຍ ມີຄ່າເທົ່າກັນເນາະ. ໂດຍ. ມັນກໍໄດ້ໃຊ້ຄືເກົ່າເນາະ. ໂດຍ. ໄຟກໍດີຄືກັນ ເພາະວ່າ ໂດຍ ມັນຈະໄດ້ເປັນຂອງເຮົາເອງເນາະ. ໂດຍ. ເຂົ້າໄຟຂອງເຮົາເອງ. ໂດຍ. ແຕ່ວ່າໂຕນີ້ເນາະ ເທົ່າກັບບໍ່ເດີນໜ້າເລີຍນັ້ນ. ໂດຍ. ຍັງບໍ່ມີທາງໃດມາຕໍ່ນີ້ເນາະ. ໂດຍ. ເນາະ. ໂດຍ. ຖືວ່າເຂດໜອງລຽງ ບ້ານກະດັບ ມາແລງແຊງໂຄ້ງກ່ອນເດີຊະພີ່ນ້ອງເນາະ. ໂດຍ. ທາງນັ້ນງົບ 70 ປາຍລ້ານເດ້ເນາະ. ໂດຍ. ທາງນີ້ມີແຕ່ເສົາບາດນີ້ເນາະ. ໂດຍ. ຖືວ່າທາງນັ້ນມາແຮງກວ່າເນາະ. ໂດຍ. ທາງນີ້ຍັງບໍ່ມີພີ່ນ້ອງເອີຍເນາະ. ໂດຍ. ໄມ້ນີ້ກໍຍົກເລີກແລ້ວ ເອົາເປັນໄຟຟ້າແລ້ວບາດນີ້. ໂດຍ. ເພາະວ່າໄຟຟ້ານີ້ກໍມັນກໍ ເຮົາກໍຕ້ອງໄດ້ໃຊ້ຢູ່ແລ້ວເນາະ. ໂດຍ. ຕ້ອງໄດ້ໃຊ້ຢູ່ແລ້ວ ແຕ່ອັນນີ້ເຮົາກໍໃຊ້ນຳເພິ່ນຢູ່. ໂດຍ. ແຕ່ວ່າກໍບໍ່ຄືຂອງເຮົາເອງແຫຼະ ຂອງທຸກຢ່າງມັນກໍບໍ່ຄືຂອງເຮົາເອງເນາະ. ແມ່ນ. ມັນກໍຕ້ອງຂອງເຮົາເອງພີ່ນ້ອງເອີຍ. ໂດຍ. ສະດວກສະບາຍ. ໂດຍ. ຕອນນີ້ກໍມີແຕ່ນັ່ງເຝົ້າຕີນເສົາກັບເສົາໄວ້ກ່ອນເນາະ. ໂດຍ. ແລ້ວບັດນີ້ເສົາໂຕອັນເພິ່ນວ່າຊິປ່ຽນນີ້ຊະ ເພິ່ນຊິມາຢູ່ມື້ໃດ? ຍັງບໍ່ຮູ້ຄືກັນ ເພາະວ່າທາງບ່າວລີເພິ່ນບໍ່ໄດ້ເອົາໄມ້ 48 ແລ້ວເດ້ ກໍຊິບໍ່ໄດ້ປ່ຽນແລ້ວ. ມີແຕ່ວ່າຖ້າເພິ່ນຜ່ານມາເນາະ. ໂດຍ. ຖ້າເພິ່ນຜ່ານມາແລ້ວ ເພິ່ນເອົາມາຕິດມາແລ້ວກໍປ່ຽນເນາະ. ໂດຍ. ຈັກຍາມໃດບາດນີ້ພີ່ນ້ອງເນາະ. ໂດຍ. ເທົ່າກັບອັນວ່າງົບຍັງເຫຼືອນີ້ ຍັງມີໃຜແດ່ທີ່ວ່າມັນເຫຼືອນະ? ບໍ່ໄດ້ມີໃຜເຫຼືອເລີຍບໍ່? ບໍ່. ມີຢູ່ບໍ່ ທີ່ວ່າເຫຼືອ ເຫຼືອຈາກທີ່ວ່າຊິເອົາເຂົ້າໄຟແລ້ວນີ້? ບ່າວຊຽງບໍ່ ແຕ່ວ່າບໍ່ຫຼາຍ. ແລ້ວກະບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ບ່າວຕູນເດ້? ໂດຍ. ອາດຊິຍັງຢູ່. ບ່າວຕູນ ບ່າວປ້ອງນະ? ຫຶ? ບ່າວຕູນກັບບ່າວປະທານປ້ອງຫັ້ນເດ້. ໂດຍ ກໍອາດຊິຍັງຢູ່. ຍັງເນາະ. ໂດຍ ແຕ່ກໍບໍ່ຫຼາຍເນາະ ບໍ່ຫຼາຍ ມັນກໍບໍ່ພໍເນາະ. ແມ່ນ. ມັນບໍ່ພໍນະ ມັນຊິສັ່ງຫຍັງມັນກໍບໍ່ໄດ້ ຄືເວົ້າງ່າຍ. ໂດຍ. ຖ້າຊິສັ່ງໄມ້ມັນກໍຕົກຢູ່ 30 ລ້ານ ໄລ່ໃສ່ 30 ລ້ານແຫຼະເນາະ. ໂດຍ. ເນາະ ສະເພາະໄມ້ທີ່ວ່າເຮົາສັ່ງມາລ່າສຸດນີ້ ກໍເຮືອນໃຈດີນີ້ກໍມັນຕົກເກືອບ 30 ລ້ານແຫຼະເນາະ. ໂດຍ. ໄລ່ໃສ່ 30 ລ້ານເລີຍແຫຼະພີ່ນ້ອງເນາະ. ບັດນີ້ ໂດຍ ເງິນມັນພໍດີກ້ຳກຶ່ງເນາະ ມັນຊິສັ່ງຫຍັງກໍບໍ່ໄດ້ເລີຍຕອນນີ້. ແມ່ນ. ຊິສັ່ງຫຍັງ ຊິສັ່ງມາເທື່ອລະໜ້ອຍ ກໍຢ້ານເພິ່ນບໍ່ມາສົ່ງເນາະ. ໂດຍ. ໄດ້ສ່ຳໃດກ່ອນ ແມ່ນມີແຕ່ຟັງໄປເລື້ອຍໆເນາະ ຈັ່ງໃດກໍໄດ້. ໂດຍ. ຕິດຕາມໄປນຳກັນພີ່ນ້ອງເອີຍ. ໂດຍ. ມັນບໍ່ມີມາເດ້. ແມ່ນ. ເສົານີ້ເພິ່ນມາມື້ໃດກໍ ມື້ຊືນນັ້ນບໍ່? ແມ່ນ. ຕີນມັນນະ. ໂດຍ. ເສົານີ້ເປັນເສົາບາກ ແຕ່ວ່າໂຕນີ້ຕ່ຳກວ່າອັນເຮືອນເຈດີບໍ່? ສ່ຳກັນເຂົາບອກ. ສ່ຳກັນບໍ່? ໂດຍ ແຕ່ອັນນີ້ເຂົາຊິບັກ ບັກເລິກກວ່າບໍ່ ຫຼືວ່າແນວໃດ? ບໍ່ຮູ້ຄືກັນ. ໂຕຫັ້ນເຂົາເຈົ້າກໍບັກຄືກັນບໍ່? ບັກຄືກັນ. ໂດຍ. ຈັບນັອດຄືກັນ. ໂດຍ. ແຕ່ວ່າເພິ່ນເທນະ ມັນບໍ່ຄ່ອຍພຽງປານໃດເນາະ. ໂດຍ. ເວລາເພິ່ນຜ່າອັນເສົາໄມ້ບາກໃສ່ນະ ມັນກໍບໍ່ເປະປານໃດເນາະ. ໂດຍ. ມີແຕ່ວ່າເພິ່ນເອົາອັນນີ້ອອກອີກໜ້ອຍໜຶ່ງ ໃຫ້ມັນພຽງກັນ. ໂດຍ. ຕີນເສົາກະຊັ່ງນີ້ກໍ ໂອ້ຍ ເພື່ອຊິໄດ້ ບໍ່ໄດ້ງ່າຍເດ້ນີ້ນະ. ແມ່ນ ດົນເຕີບ. ເບິດເຂດນີ້ມີແຕ່ຮ້ານດຽວເດ້. ໂດຍ ໂດຍ. ບໍ່ໄດ້ມີເດ້ເນາະ ຂຶ້ນພຸ້ນກໍບໍ່ມີເນາະ. ແມ່ນ ບໍ່ມີເລີຍ. ຍາກ ເພາະວ່າມັນບໍ່ມີຮ້ານ ແລ້ວກໍລົງໄປພຸ້ນກໍແມ່ນເຊໂປນ ກໍປູ້ລົງເລີຍໄປອີກ. ໂດຍ. ບໍ່ຄ່ອຍມີ ແຕ່ຢູ່ບ້ານນີ້ຫຼາຍຂະໜາດ. ໂດຍ. ຫຼາຍເນາະ ເພາະວ່າສ່ວນຫຼາຍເພິ່ນເຮັດຫຼາຍຢູ່ພຸ້ນ ມີແຕ່ ໂດຍ ໂຮງງານນີ້ແຫຼະ ຫຼາຍຂະໜາດໃດ. ໂດຍ. ແຕ່ຢູ່ພີ້ເຫັນແຕ່ຮ້ານດຽວນີ້ແຫຼະເນາະ. ແມ່ນ. ຮ້ານໜຶ່ງ. ໂດຍ. ແລະກໍຄືປ່ຽນເນາະ ປ່ຽນເປັນ ໂດຍ ໄຟບາດນີ້ເນາະ. ໂດຍ. ໄມ້ຫຍັງແມ່ນບໍ່ມີແລ້ວ ມີແຕ່ເສົາເທົ່ານີ້ເລີຍບາດນີ້ເນາະ. ໂດຍ. ມີມາແລ້ວ. ໂດຍ. ມີແຕ່ນັ່ງເຝົ້າຕີນເສົາກັບເສົາຫັ້ນແຫຼະບາດນີ້ ນັ່ງປ້ອມເນາະ. ໂດຍ. ເນາະ. ໂດຍ. ຕື່ນເຊົ້າມາກໍໄປເສຍຫຍ້າມັນ ບາດກັບມາກໍນັ່ງເຝົ້າເສົາພີ່ນ້ອງ. ໂດຍ. ເນາະ. ແມ່ນ. ເປັນໄດ໋ ມື້ນັ້ນຄືໄດ້ໂຊກຮອດສອງຊັ້ນພຸ້ນນະ? ມື້ໄດ້ໂທລະສັບນະ. ໂດຍ. ເອີ ບັດໄດ້ກະເນາະ. ແມ່ນ. ບ່າວຊຽງຊິຊື້ມາ. ແມ່ນ. ບ່າວຕູນຊິຊື້ມາ. ໂດຍ. ບ່າວຕູນຊື້ມາກ່ອນ ບ່າວຊຽງຊື້ມານຳຫຼັງບາດ. ໂດຍ. ເອີ ເຮັດແນວໃດບັດນີ້ ໃຊ້ເບິດສອງເຄື່ອງ? ອີກເຄື່ອງໜຶ່ງຫັ້ນໃຫ້ນ້ອງ ເພາະວ່າເຂົາເຈົ້າປ່ຽນໃຫ້ນ້ອງຂ້ອຍ. ໂດຍ. ແລ້ວອັນໂຕອັນໄປສ້ອມເດ້ຊະ? ໂຕອັນໄປສ້ອມບອກວ່າໃຫ້ນ້ອງຊາຍອີກ ເພາະວ່ານ້ອງຊາຍເປັນຄົນໄທເດ້. ເອົາມາແລ້ວບໍ່? ໂດຍ ເອົາມາແລ້ວ. ເອົາໄປໃຊ້ແລ້ວ. ໂດຍ. ຕອນນັ້ນນີ້ນ້ອງສາວກໍບໍ່ໄດ້ມີໂທລະສັບບໍ່? ມີແລ້ວ. ຕອນກ່ອນໜ້ານີ້ນະ? ບໍ່ມີ. ເອີ ບັດນີ້ລະເອົາເຄື່ອງໃດໃຫ້ລາວ? ເອົາເຄື່ອງໂຕທາງບ່າວຊຽງເພິ່ນເອົາມາໃຫ້ຫັ້ນນະ. ພໍດີວ່າເຂົາບອກວ່າປ່ຽນໃຫ້ນ້ອງສາວອີກ ເພາະວ່າຂ້ອຍມີແລ້ວເດ້. ໂດຍ. ໂດຍ ເຂົາເຈົ້າກໍເລີຍໃຫ້ນ້ອງຂ້ອຍອີກ. ປັນກັນໃຊ້ເນາະ. ໂດຍ. ເອີ ໃຊ້ຜູ້ດຽວຫຼາຍເຄື່ອງກໍເຕີມເງິນຫຼາຍເດ້. ບໍ່ໄດ້ມີຫຍັງເນາະ. ເຮົາກໍບໍ່ໄດ້ເຮັດວຽກອີ່ຫຍັງ ຊິໄປໃຊ້ຫຍັງຕັ້ງສອງສາມເຄື່ອງ. ໂດຍ. ເຮົາຍັງຈົນບໍ່ມີເງິນເຕີມໄດ໋ ແຕ່ເຕີມເຄື່ອງສອງເຄື່ອງດຽວນີ້. ໂດຍ. ເພາະວ່າມັນເຕີມຫຼາຍກໍເບິດເງິນຫຼາຍເດ້ນີ້ກໍໄດ້. ແມ່ນ. ເນາະ ອິນເຕີເນັດເນາະ. ໂດຍ. ມີຫຼາຍກໍບໍ່ໄດ້ຄ່ອຍໃຊ້ດອກ. ແມ່ນ. ເນາະ ທາງແມ່ລາວກຳລັງຊິຂົ້ວເອົາໜໍ່ໄມ້ເນາະ. ແມ່ນ. ຕຳຫຍັງລາວກໍໄດ້. ໂດຍ. ຝົນຕົກ ແຕ່ວ່າອາກາດມັນອ້າວ. ແມ່ນ. ເພາະວ່າມັນຕົກແລ້ວມັນແດດ ແຕ່ມັນບໍ່ມີລົມເດ້. ໂດຍ. ຕອນຊ່ວງນັ້ນນະມັນລົມເນາະ. ຕອນເຊົ້າຫັ້ນລົມແຮງ. ລົມ ມື້ວານນີ້ລົມແຮງ ວານນີ້ກໍໄດ້. ມື້ນີ້ກໍຄືກັນ. ມື້ນີ້ກໍລົມຄືກັນ ມື້ນີ້ກໍ. ໂດຍ. ເນາະ ແຕ່ວ່າສູ່ວານນີ້ບໍ່ໄດ້ ວານມັນລົມຕະຫຼອດເລີຍເດ້. ໂດຍ. ລົມແຮງອີກວານ ມື້ນີ້ ໂດຍ ມື້ນີ້ມັນຢາກອ້າວແດ່ມື້ນີ້. ຝົນຕົກເຊົາແລ້ວກໍຮ້ອນ. ໂດຍ. ເຫື່ອອອກ ພີ່ນ້ອງເອີຍ ບາດນີ້ເນາະ. ໂດຍ. ຕົກພໍດີດິນລາຍນະ ວ່າໄດ້ກໍໄດ້ ຕົກແຮງຢູ່ ແຕ່ວ່າມັນແລ່ນເດ້ ຕົກແລ່ນ. ແມ່ນ ເນາະ. ໂດຍ. ຕົກແລ່ນ ມັນບໍ່ແຮງ. ປີນີ້ຈັກຊິໄດ້ກິນເຂົ້າຫຼືບໍ່ ພີ່ນ້ອງ. ຢູ່ບ້ານກໍຄືກັນເດ້. ໂດຍ. ມັນແລ້ງໃນປີນີ້ນະ. ແມ່ນ. ເຂົ້າເຮັດນາກະ ຜູ້ອັນໃດຫວ່ານເອົານະ ກະຢາກອັນນັ້ນຢູ່ເດ້ ມັນຢາກຕາຍເດ້. ໂດຍ. ຜູ້ໃດອັນວ່າດຳເອົານີ້ກະ ມັນມີນ້ຳກະຊິບໍ່ຕາຍດອກ ຄັນມັນຕິດນະເນາະ. ໂດຍ. ທົ່ວໄປເລີຍປີນີ້ເນາະ. ໂດຍ. ປີນີ້ຈັ່ງວ່າຊິແລ້ງເລີຍບໍ່ຈັກ. ໂດຍ. ໄປເບິ່ງເຂົ້າໄຮ່ ອັນເພິ່ນປູກແລ້ວກະໂຕອອກ ໂຕບໍ່ອອກ ຕາຍເນາະ. ແມ່ນແຫຼະ ມັນອອກມາແລ້ວກະ ເພາະວ່າແດດແຮງເດ້. ມັນແດດ ມັນແລ້ງແຮງເນາະ. ແມ່ນ. ມັນແລ້ງແລ້ວມັນເຮັດໃຫ້ແບບວ່າອອກມາແລ້ວກໍຕາຍເຂົ້າເນາະ. ແມ່ນ. ຍັງບໍ່ແລ້ວງ່າຍຕິ ໄປເສຍຫຍ້າມັນ? ໂດຍ. ແມ່ນແລ້ວ. ຍັງອີກດົນບໍ່? ໂດຍ. ແຕ່ລະມື້ຈະໄປຈັກຄົນ? ມື້ນີ້ຫັ້ນໄປຫ້າຄົນ ນ້ອງຂ້ອຍກັບຂ້ອຍ ແລ້ວກະແມ່ຂ້ອຍ ແລ້ວກະພໍດີນ້ອງດຽງກັບແມ່ເພິ່ນ ແລ້ວອີກຜູ້ໜຶ່ງລະມາສົ່ງແຮງ ແລ້ວອີກຜູ້ໜຶ່ງລະມາເອົາ. ພໍດີເປັນຫ້າຄົນ. ມັນກວ້າງອີ່ຫຼີບໍ່ ຄືເສຍເຫິງແທ້? ກະບໍ່ກວ້າງປານໃດດອກ ແຕ່ວ່າຫຍ້າຮົກຫຼາຍເດ້. ຮົກອີ່ຫຼີນະ? ແມ່ນ. ມັນຮົກ ມັນບັກຊ້າເນາະ. ໂດຍ. ມັນຮົກຫຼາຍ ເຮົາເສຍບໍ່ທັນມັນເດ້. ແມ່ນ. ຄັນເຮົາເສຍຕັ້ງແຕ່ມັນຍັງນ້ອຍນີ້ທັນບໍ່? ທັນ. ຕັ້ງແຕ່ຫຍ້າມັນຍັງບໍ່ທັນຂຶ້ນສູງບໍ່? ອັນນີ້ກໍຍັງບໍ່ສູງ. ສ່ວນຫຼາຍມັນເປັນຫຍ້າເປັນເຄືອບໍ່? ເປັນເຄືອໜາມມັນບໍ່? ບໍ່. ແລ້ວກໍໜາມລະຍຸບ. ໂຕຫັ້ນຫະ ສ່ວນໂຕຫັ້ນບໍ່ມີ ມີແຕ່ແບບຫຍ້າແບບມີຫຼາຍຊະນິດແຮງນະ ແຕ່ບໍ່ມີຫຍ້າໂຕແບບອ້າຍບອກຫັ້ນນະ. ມື້ອື່ນກໍໄປຕໍ່ອີກ ແຕ່ວ່າຕອນແລງນີ້ແມ່ນບໍ່ໄດ້ໄປ? ບໍ່ໄດ້ໄປ ມື້ອື່ນຫັ້ນໄປສວນນ້ອງລ້ຽງອີກ. ສະຫຼັບກັນບໍ່? ໂດຍ ສະຫຼັບກັນ. ມື້ໜ້ານະມາຂອງເຈົ້າ? ໂດຍ. ສະຫຼັບປັບປ່ຽນກັນເນາະ. ໂດຍ. ຊ່ວຍກັນເອົາແຮງ ແລກແຮງ. ໂດຍ. ເພື່ອໃຫ້ມັນໄວຫັ້ນແຫຼະ. ໂດຍ. ເພາະວ່າມັນກໍຊ້າເນາະ. ໂດຍ. ຍັງດີນະ ມັນຍັງແດດ ຝົນບໍ່ຕົກ. ແມ່ນ. ຄັນວ່າຝົນຕົກນີ້ເສຍກໍບໍ່ໄດ້ອີກ. ແມ່ນ. ມັນຂີ້ຕົມ ເປັນຂີ້ຕົມນຳ. ແມ່ນ ເວລາເຮົາເສຍແລ້ວມັນບໍ່ຕາຍ. ມັນກໍບໍ່ຢາກຕາຍເນາະ. ໂດຍ. ອັນນີ້ຍັງດີມັນແດດ. ແມ່ນ. ແຕ່ກໍບໍ່ດີຄືກັນ ຮ້ອນເນາະ. ໂດຍ. ອັນໃດກໍບໍ່ດີເນາະ ນີ້ກໍຮ້ອນແຮງ. ໂດຍ. ເອົ້າ ຄັນວ່າຝົນຕົກບັດເສຍໄປເລີຍ ເປດປາດເດ້ເນາະ. ໂດຍ. ເຮົາຟອດ ອັນນັ້ນມັນເປັນດິນແບບນີ້ເນາະ. ແມ່ນ. ດິນນີ້ມັນໜຽວ ໜຽວ. ມັນຕິດ ມັນຕິດເກີບເຮົາ. ຕິດເກີບ ຍ່າງຈົນແທບບໍ່ໄດ້ພຸ້ນແຫຼະ. ໂດຍ. ເນາະ. ເອົາ ມື້ອື່ນໄປສູ່ໃໝ່ເນາະ. ໂດຍ. ມື້ນີ້ກໍກັບມາຕັ້ງແຕ່ທ່ຽງບໍ່? ແມ່ນ. ກັບມາແລ້ວແມ່ນບໍ່ໄດ້ໄປເລີຍ ໃຜກັນເນາະ. ໂດຍ. ທາງແມ່ລາວກໍຫາໜໍ່ໄມ້ມາແກງເນາະ. ແມ່ນ. ໂດຍ. ວ່າຊິຂົ້ວຊິຜັດເອົາລາວວ່າ. ໂດຍ. ອາຫານຫຼັກກໍຄືໜໍ່ໄມ້ຫັ້ນແຫຼະ. ໂດຍ. ເນາະ ງ່າຍສຸດເດ້. ໂດຍ. ມັນຈັກຊິຫາຫຍັງ ຢູ່ບ້ານຄືກັນເນາະ. ໂດຍ. ຖ້າວ່າໄດ້ລົງໜ້າວຽກໜ້າງານ ຫຼືວ່າລົງດຳໄຮ່ດຳນາຍາມກ່ຽວເຂົ້ານີ້ ຄືຫາໜໍ່ໄມ້ໜໍ່ມັນຫັ້ນແຫຼະ ຄືແບບວ່າມັນງ່າຍສຸດ ງ່າຍສຸດ. ໂດຍ. ຄືຖືສຽມລົງໄປໄດ້ສອງສາມອັນວ່າໜໍ່ກໍມາແກງໄດ້ເລີຍ. ແມ່ນ. ເນາະ ໃກ້ຫ້ວຍໃກ້ຫຍັງສະບາຍ. ໂດຍ. ເນາະ ແຕ່ມັນກໍກິນເລື້ອຍ ມັນກໍເບື່ອແຫຼະ. ແຕ່ນີ້ກໍລະດູມັນອອກ ມັນຊຸ່ມນີ້ ຫາຫັກເອົາ ແຕ່ນີ້ກໍຊ່ຳຊິກິນໜໍ່ໄມ້ເນາະ. ແມ່ນ. ເອົາ ໜຶ້ງເຂົ້າສຸກແລ້ວ ກຳລັງ ໂດຍ. ຜັດໜໍ່ໄມ້ແລ້ວກໍໄດ້ເນາະ. ແມ່ນ. ເຊົາແລ້ວບໍ່ ເຈັບຫົວທາງໃນບ້ານນີ້? ບໍ່ຮູ້ຄືກັນ ເນາະ ຫົວໜ້າໜ່ວຍເນາະ. ໂດຍ. ບໍ່ໄດ້ໄປວຽກເນາະ. ໂດຍ. ວ່າຊິໃຫ້ເພິ່ນຖາມວ່າມື້ແລງຫັ້ນເຂົາເຮັດໃບສະໜຸບຄົວເທົ່າໃດ? ຮະ? ສະໜຸບຄົວໃຜ? ສະໜຸບຄົວຂ້ອຍນີ້ ເພາະວ່າມັນຂາດໄປແລ້ວເດ້. ໂຕເກົ່ານະ? ແມ່ນ ໂຕເກົ່າ ອັນໂຕສີດຳຫັ້ນນະ. ເຂົາເຈົ້າປ່ຽນຫຼາຍເທື່ອ. ແມ່ນ. ເຮົາກໍຍັງບໍ່ປ່ຽນເທື່ອເດ້ ແລ້ວເຂົາເຈົ້າໃຫ້ປ່ຽນ. ຈັກຮອບແລ້ວ ຕັ້ງແຕ່ເພິ່ນປ່ຽນມາຍັງບໍ່ໄດ້ປ່ຽນ? ໄດ້ແລ້ວບໍ່ ປະມານສອງຮອບນະ. ເຫຼັ້ມມັນນະ ມີເພິ່ນບອກປີຢູ່ເດ້ ປີໃດຊະ ອັນເພິ່ນອອກໃຫ້ ປີ 2000 ເທົ່າໃດ? ໂຕຫັ້ນນະ. ໂຕອັນດຽວນີ້. ຂ້ອຍລືມແລ້ວ ບໍ່ໄດ້ເບິ່ງ. ຖືວ່າໄດ້ 20 ປີແລ້ວ. ຮະ? ໄດ້ 20 ປີແລ້ວ. ຕ້ອງເບິ່ງ ຕ້ອງເບິ່ງວ່າປີອັນເພິ່ນອອກໃຫ້ລ່າສຸດ ອັນເຫຼັ້ມຂອງເຈົ້ານີ້ປີ 2000 ໃດເນາະ ສຳມະໂນ. ຂ້ອຍບໍ່ຈື່ ແຕ່ວ່າເຂົາບອກວ່າຫາກະຍ້າຍໝູ່ບ້ານນີ້ ແລ້ວເຂົາກະເຮັດໃບສະໜົບຄົວໃໝ່ ກະເປັນໃບສະໜົບຄົວຕົງຫັ້ນເລີຍ ກະຕ້ອງປີ 2006 ແມ່ນບໍ່? ຈັ່ງວ່າເນາະ ຕ້ອງເບິ່ງກ່ອນ. ໂດຍ. ເບິ່ງປີໃດ. ໂດຍ. ເລື່ອງໄຟນີ້ມີແຕ່ວ່າລໍທາງບ່າວລີມາ ແລ້ວກະໃຫ້ເພິ່ນມາເບິ່ງເນາະ. ໂດຍ. ລາຄານີ້ຄືຕົກລົງກັນແລ້ວຕິ? ໂດຍ. ອັນຜູ້ເຂົ້າໄຟມາເບິ່ງແລ້ວບໍ່? ແມ່ນ. ອໍ ລາວມາເບິ່ງແລ້ວ. ລາວມາຢູ່ນີ້ແລ້ວ. ກໍບໍ່ໄດ້ໄກນີ້ເນາະ ເສົາ. ໂດຍ. ດຶງລົງນີ້ເລີຍ ຊິດຶງລົງແບບໃດນີ້ເນາະ ຜ່ານອັນນີ້ບໍ່ ຜ່ານ ຫຼືວ່າດຶງຈາກຕົວນີ້ມາບໍ່ ຫຼືວ່າດຶງຕົວນີ້? ດຶງຕົວຫັ້ນແຫຼະ. ຮະ? ດຶງຕົວຫັ້ນແຫຼະ. ດຶງຕົວນີ້ເຂົ້າ ຜ່ານມານີ້ເນາະ ເສົາຕົວນັ້ນບັດດຶງໄປຫັ້ນ ເຂົ້າເຮືອນເຈົ້າບັດຜ່ານອັນນ່າ ຫຼັງຄາລາວນີ້. ແມ່ນ. ດຶງຕົວນີ້ມາເຂົ້ານີ້. ໂດຍ. ແຕ່ວ່າເວລາຕັ້ງເຮືອນກໍດຶງເຂົ້ານີ້ເລີຍ ໃກ້ຢູ່ ບໍ່ໄດ້ໄກເນາະ. ໂດຍ. ເສົາບໍ່ໄດ້ໄກປານໃດ. ໂດຍ. ເອົາ ພີ່ນ້ອງເອີຍ ສ່ວນເຂດນ້ອງປັອບນີ້ກໍຍັງງຽບໆເຫງົາໆຢູ່ເດີ ພີ່ນ້ອງເນາະ ຍັງບໍ່ມີທາງໃດມາເພີ່ມເຕີມເນາະ. ໂດຍ. ເລື່ອງໄມ້ເລື່ອງຫຍັງກໍຍັງງຽບໆ ເຫຼືອແຕ່ຕີນເສົາກັບເສົາເນາະ. ໂດຍ. ທີ່ນອນລໍມື້ລຸກມື້ຢືນເນາະ. ໂດຍ. ໝູ່ມາທີຫຼັງແຊງໂຄ້ງເນາະແຫຼະ ພີ່ນ້ອງເນາະ. ໂດຍ. ເນາະ. ໂດຍ. ຍັງບໍ່ທັນມີເນາະ ຍັງ ໂດຍ ງຽບໆເຫງົາໆ ເນາະ. ເອົາ ບຸນວາສະໜາເຮົາຍັງບໍ່ທັນຮອດເນາະ. ໂດຍ. ມາຮອດຈອດເຖິງມື້ໃດກໍຈັ່ງວ່າກັນເນາະ. ໂດຍ. ຕອນນີ້ຍັງບໍ່ທັນຮອດເນາະ. ໂດຍ. ບຸນວາສະໜາເຮົາມາຊ້າແດ່. ໂດຍ. ເນາະ. ໂດຍ. ຈັ່ງໃດຊະ ຄືຫາຢູ່ຫາກິນນະ ໝູ່ໄດ້ເຮົາບໍ່ໄດ້ເນາະ. ໂດຍ. ບຸນວາສະໜາເຮົາບໍ່ເຖິງຄືກັນນັ້ນກໍໄດ້. ຕົກທາງນັ້ນອາບນ້ຳຢູ່ ບັດນີ້ຊິບໍ່ເຫັນລາວບໍ່ເນາະ. ເຫັນບໍ່ເນາະ ເບິ່ງກ່ອນ. ໂດຍ. ແຕ່ມັນເຫັນເດ້. ໃຜ ອ້າຍ ລາວອາບອັນແກ້ເສື້ອຢູ່ໃນຕູ້ ຈັກຊິເຫັນລາວຫຼືບໍ່. ໂດຍ. ບັງຢູ່ບໍ່ເນາະ. ໂດຍ. ແດງເລີຍເດ້ນີ້ ຊ່ອງປິວເລີຍເດ້ນີ້ນະ. ໂດຍ. ໄດ້ເດ້ນີ້ເນາະ. ໂດຍ. ເອົາ ມວຍມານີ້ກ່ອນ ຢ້ານເຫັນລາວນະ ພີ່ນ້ອງເອີຍ. ໂດຍ. ໂອ້ຍ ເນາະ ຮຽບຮ້ອຍແລ້ວ ພີ່ນ້ອງເອີຍ ຊ່ອງປິວນີ້ ວ້າ ເນາະ ຍັງບໍ່ໄດ້ເລີຍເດີ. ມານັ່ງບ່ອນນີ້ບໍ່? ບໍ່ແຕ່ຫັນຫຼັງ ພີ່ນ້ອງເອີຍເນາະ. ໂດຍ. ເອົາ ນີ້ແຫຼະເນາະ ມີແຕ່ວ່າຕິດຕາມກັນເລື້ອຍໆ. ໂດຍ. ວ່າຊິເປັນຈັ່ງໃດເນາະ. ໂດຍ. ມີແຕ່ວ່າໄຟເຂົ້າບາດນີ້ເນາະ ເຂົ້າຟືນເຂົ້າໄຟ ໄຟນີ້ກໍເລີກແລ້ວເນາະ. ໂດຍ. ນ້ຳເລີກແລ້ວກໍກິນແລ້ວກໍອາບນ້ຳອາບທ່າພັກຜ່ອນເນາະ. ໂດຍ. ໄປສູ່ຕໍ່. ໂດຍ. ເສຍຫຍ້າເສຍຕອງ. ໂດຍ. ເປັນໄງຊະ ເບິ່ງ ລອງເຮັດແບບ ລອງເຮັດແບບໃດນີ້ ຜັດແບບໃດນີ້? ໃສ່ ໃສ່ນ້ຳມັນບໍ່? ແມ່ນ. ໃສ່ ບີບໃສ່ດູ ຫອມໆແລ້ວບໍ່? ລາວໃສ່ຫຍັງແດ່ນີ້ນະ? ຂ້ອຍບໍ່ຮູ້. ກະທຽມ. ໂດຍ. ແລ້ວກໍນ້ຳມັນ. ໂດຍ. ເບິດເທົ່ານີ້ ເກືອ ແປ້ງນົວ. ໂດຍ. ກິນແຊບເສີຍ. ໂດຍ. ຫອມໆຢູ່ເນາະ ແຊບ. ໂດຍ. ພີ່ນ້ອງເອີຍ. ໂດຍ. ຫອມຄັກໆ. ໂດຍ. ຫວານໆຢູ່ເນາະ. ດຶງມາທາງນີ້ ຕິດຫຼັງຄາແລ້ວນີ້ເນາະ. ໂດຍ. ຕິດແລ້ວນີ້ ເພາະວ່າມາທາງນັ້ນ ຜ່ານມາເລີຍ. ໂດຍ. ຜ່ານມາເລີຍ. ໂດຍ. ຕິດຫຍັງເນາະ. ໂດຍ. ນີ້ຢ້ານຕິດ. ໂດຍ. ເອົາຕິດສັງກະສີບໍ່ໄດ້ບໍ່? ຮະ? ຕິດສັງກະສີເຂົາບໍ່ໄດ້ບໍ່? ຮະ? ພໍດີເອົາຂຶ້ນບິດບໍ່ຊະ? ບໍ່ບິດດອກ ເນາະ. ໂດຍ. ນັ້ນເນາະ ມັນຫາມັນຫຍັງເນາະ. ໂດຍ. ແລ້ວກໍເບິ່ງພຸ້ນແຫຼະ ຖ້າມື້ເພິ່ນມາເຂົ້າພຸ້ນແຫຼະເນາະ. ໂດຍ. ນັ້ນ ບໍ່ຮູ້ວ່າເພິ່ນຊິເລືອກເອົາຕົ້ນໃດ. ໂດຍ. ຖ້າວ່າເອົາເສົານັ້ນກໍຕັ້ງເຮືອນຂຶ້ນເປັນເຂົ້າຫັ້ນເລີຍ ດຶງເຂົ້າຫັ້ນ ກໍບໍ່ໄດ້ບັງເລີຍ. ໂດຍ. ມີແຕ່ໜໍ່ໄມ້ບໍ່ກິນນີ້? ແມ່ນ. ໜໍ່ໄມ້ລ້ວນໆເລີຍ. ໂດຍ. ໂດຍ. ເອົາ ຊັ້ນວ່າເພິ່ນກໍມີແຕ່ໝີ່ຄືເກົ່າ ກິນຈົນຕາໂຕພຸ້ນເນາະ. ໂດຍ. ກິນຈົນຕຸ້ຍກ່ອນ. ໂດຍ. ຂຶ້ນແລ້ວຕິນ້ຳໜັກ? ຂຶ້ນແລ້ວ. ຂຶ້ນຈັກໂລແລ້ວບາດ? 50 ພຸ້ນ. 50 ແລ້ວ. ໂດຍ. ເລີ່ມຕຸ້ຍຂຶ້ນແລ້ວເນາະ. ໂດຍ. ໃກ້ແລ້ວເຈົ້າເນາະ. ໂດຍ. ໃກ້ຊິຕຸ້ຍ ຕຸ້ຍຂຶ້ນແລ້ວ. ໂດຍ. ໄປ ໄປຊະ ໄປເອົາຢູ່ລົດແຫຼະ ໄປ. ໂດຍ. ເອົາ ເອົາ ໂດຍ ຕົ້ມໃສ່ກັບໜໍ່ໄມ້ອະ ແຊບຄືຫຍັງ. ໂດຍ ຂອບໃຈເດີ. ເນາະ ໂດຍ ໄປ ຊັ້ນອອກກ່ອນເດີບັດນີ້ເດີ. ໂດຍ. ດຽວໄປທາງນັ້ນຕໍ່ກ່ອນ. ໂດຍ. ດຽວຊິໄດ້ມາໃໝ່. ໂດຍ. ເຜົາຟືນເຜົາໄຟພຸ້ນແຫຼະເນາະ ຈັກມື້ໃດ. ໂດຍ. ເລື່ອງໄມ້ນີ້ແມ່ນໂມຄະເນາະ ບໍ່ມີ. ໂດຍ. ແຕ່ວ່າ ໂດຍ ເບິ່ງຕໍ່ໄປວ່າຊິໄດ້ຫຍັງມາເພີ່ມເຕີມເນາະ. ໂດຍ. ໄປ ຈັ່ງໃດກໍໄປກ່ອນເດີ. ໂດຍ. ຢູ່ດີມີແຮງ ຂໍໃຫ້ພະເຈົ້າອວຍພອນເດີ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລຳລາເດີພີ່ນ້ອງເນາະ ເຂົ້າມາຫາທາງນ້ອງປັອບ ກໍຖືວ່າມີຄວາມປ່ຽນແປງເລື່ອງໄມ້ເອົາເປັນໄຟຟ້າເນາະ ບັດນີ້. ໄປຊະພີ່ນ້ອງ ໄປແລ້ວ ພົບເຈີກັນໃໝ່ເນາະ ສະບາຍດີເດີ ບາຍບາຍ.